ກີ້ມັນກິນແລງເນີ. ກິນແລງ. ນີ້ພີ່ນ້ອງເອີຍ ນີ້ແຫຼະ. ເອົາມາສົ້ມ ມັນສົ້ມ. ເນາະ ໂອ້ຍ ມັນຂົມຕິ? ມັນຂົມ. ໂອ້ ຂົມພີ່ນ້ອງ ຂົມອຳລຳຢູ່ພີ່ນ້ອງເອີຍ. ບອກວ່າ ໂອ້ ແມ່ ແມ່ກໍຮັກໄປກິນ. ຂອບໃຈ. ນີ້ ກິນເຂົາເຈົ້າພີ່ນ້ອງເອີຍ ເພາະວ່າມື້ນີ້ທຸກຢ່າງຈະກິນແບບເຂົາເຈົ້າເລີຍ ກິນແບບ ຢູ່ກິນແບບເຂົາເຈົ້າເລີຍນະ ກິນເຜືອກກິນມັນຂອງເຂົາເຈົ້າເລີຍ. ເນາະ ຈະອອກລົດຂົມເນາະ. ຂົມ. ບໍ່ເບື່ອຕິ? ບໍ່ເບື່ອລະລູກ. ເນາະ. ຄືແມ່ກິນບໍ່ຕາຍແຫຼະ. ອໍ ຄືແມ່ກິນຊຸມື້ຊຸມື້. ບໍ່ຕາຍເນາະ. ບໍ່ຕາຍລະ. ນີ້ພີ່ນ້ອງ ເຂົາເຈົ້າຈະກອງກັນໄວ້ແບບນີ້ ຈີ່ເປັນກອງໃຜກອງມັນ. ກິນກອງໃຜກອງມັນເລີຍພີ່ນ້ອງເອີຍ. ໂຕນີ້ນະ ນີ້ ເກັບມາ ເອົາ ໂທດນີ້ ເຜົາແລ້ວກໍແກະອອກເອົາ ນີ້ ແກະອອກແລ້ວກໍຈີ່ມກິນ. ເຂົາເຈົ້າກິນພີ່ນ້ອງເອີຍເນາະ. ນີ້ ເຂົາເຈົ້າກິນແລ້ວເຂົາເຈົ້າຈະຈີ່ມອອກ. ນີ້ ອັນນີ້ລະແມ່ນມັນເຂົາເຈົ້າປັ່ນກັນເນາະ ປັ່ນກັນແລ້ວກໍໝົກກິນຢູ່ຕີນໃຜຕີນມັນອັນນີ້ແຫຼະພີ່ນ້ອງເອີຍ ກິນແລ້ວກໍນອນ. ນີ້ ອັນນີ້ ສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳຢູ່ທີ່ໝູ່ບ້ານເຜົ່າຕອງເຫຼືອງແບບດັ້ງເດີມກັນພີ່ນ້ອງເນາະ. ພາບບັນຍາກາດນີ້ກໍເປັນພາບບັນຍາກາດໃນຍາມແລງພີ່ນ້ອງເອີຍ. ອັນນີ້ຄືບ່າວຄຳນ້ອຍພີ່ນ້ອງເນາະ. ມື້ນີ້ບ່າວບຸນນຳກໍຈະນອນນີ້ແຫຼະ. ບ່າວຄຳນ້ອຍເພິ່ນກໍແປງບ່ອນຢູ່ບ່ອນນອນໃຫ້ບ່າວບຸນນຳພີ່ນ້ອງເອີຍເນາະ. ກໍຖືວ່າຝາກໄລຝາກແຊແດ່ເດີພີ່ນ້ອງ. ກ່ອນຈະຮັບຊົມຄລິບວິດີໂອນີ້ ກໍຂໍກຳລັງໃຈຄົນລະໜຶ່ງໄລ ໜຶ່ງແຊ ໜຶ່ງ Subscribe ແດ່ເດີ. ສະເພາະ FC ທີ່ເຂົ້າມາໃໝ່ເນາະພີ່ນ້ອງເນາະ ທີ່ຍັງບໍ່ໄດ້ຕິດຕາມ ເປັນກຳລັງໃຈໃຫ້ບ່າວບຸນນຳດ້ວຍເນາະ. ຂໍກຳລັງໃຈຄົນລະໜຶ່ງຕິດຕາມດ້ວຍພີ່ນ້ອງເອີຍ. ຄືຖືວ່າກວ່າຈະມາເຖິງຈຸດນີ້ບໍ່ແມ່ນເລື່ອງງ່າຍພີ່ນ້ອງ. ເດີນທາງເປັນສອງມື້ ມື້ທີສອງແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາຮັບຊົມພາບບັນຍາກາດນຳກັນພີ່ນ້ອງເນາະ. ນີ້ ອັນນີ້ຢູ່ທີ່ໝູ່ບ້ານເຜົ່າຕອງເຫຼືອງແບບດັ້ງເດີມກັນ. ນີ້ ກໍຖືວ່າສາວຕິກເພິ່ນກໍພາບຸນລອດໄປອາບນ້ຳພຸ້ນລະ. ອາຍົງເພິ່ນປ່ຽນເຄື່ອງໃໝ່ແລ້ວເນາະ ທີ່ໄດ້ເອົາມາໃຫ້. ໂອ້ ສາວຕິກໄປພຸ້ນລະເນີ. ສາວຕິກໄປອາບນ້ຳລະ ກັບບຸນລອດພຸ້ນ. ອູ້ ໄກແທ້ວ່າພີ່ນ້ອງ ບໍ່ເຂົ້າໃຈແນວຄິດຂອງເຂົາເຈົ້າເນາະ. ບ່ອນອາບໄກ ຍ່າງໄປເປັນ 20 ກວ່ານາທີພີ່ນ້ອງເອີຍເນາະ. ນີ້ ຮັບຊົມພາບບັນຍາກາດແບບເຕັມຕົ້ນສະບັບກັນເລີຍ. ນີ້ ໂອ້ ກຳລັງຈີ່ມັນເນາະ. ຈີ່ມັນກິນແລງເນີ. ກິນແລງ. ນີ້ພີ່ນ້ອງເອີຍ ນີ້ແຫຼະມັນຂອງເຂົາເຈົ້ານະ. ໂອ້ ກິນນຳເດີ ພີ່ນ້ອງເອີຍ ກິນມັນນຳເຖົ້າມິດກ່ອນເນາະ. ເຮົາໃຫ້ເຈົ້າກໍໄດ້ເຫັນ. ໂອ້ຍ ເປັນຫວັດເປັນໄອ. ມາພີ່ນ້ອງ ຂໍອະນຸຍາດບາດກຳເດີ. ໃສ່ຕົວໃດໃຫ້ລູກກິນ. ຂອບໃຈ. ອາດຈະມີສຽງໄດ້ໜ້ອຍໜຶ່ງພີ່ນ້ອງເນາະ ຢ່າວ່າກັນເນາະ. ອັນນີ້ເປັນມັນຫຍັງກໍເອີ້ນນະ? ເອົາມັນສົ້ມ. ມັນສົ້ມ. ເນາະ ໂອ້ຍ ມັນຂົມຕິ? ມັນຂົມ. ໂອ້ ຂົມພີ່ນ້ອງ ຂົມອຳລຳຢູ່ພີ່ນ້ອງເອີຍ ແຕ່ເປັນປະເພດມັນ. ຄັບ. ເປັນພາບບັນຍາກາດທີ່ໃຫ້ໃສ່ບໍ່ໄດ້ພີ່ນ້ອງ ແຊບຫຼາຍ. ລູກຢອງລູກກິນລະ? ໂອ້ ລູກກະເພົາລະ. ໂອ້ ແຊບດີເນາະ. ເຂົາເຈົ້າຈະໃສ່ເປັນກອງເປັນກອງແນວນີ້ແຫຼະພີ່ນ້ອງເອີຍເນາະ. ຈີ່ເປັນກອງເປັນກອງແນວນີ້ນະ. ດຽວບ່າວບຸນນຳໃຫ້ເບິ່ງພີ່ນ້ອງເອີຍ. ຫາຢູ່ໃສບໍ່ໄດ້ອີກແລ້ວພີ່ນ້ອງ ແບບດັ້ງເດີມ ແບບຕົ້ນຕຳລັບແທ້ໆລະພີ່ນ້ອງເອີຍ. ອັນນີ້ຄືແມ່ພັນກໍວ່າໄດ້ພີ່ນ້ອງເອີຍ ເພາະວ່າເປັນແມ່ຂອງສາວຕິກ ສາວລີ ບ່າວຄູນ ນີ້ ບ່າວເອກ ກໍແຍກອອກ. ບ່າວເອກກໍແມ່ນລູກອີ່ແມ່ນະ. ອີເອກນັ້ນເຂົາວ່າບໍ່ເບິ່ງແມ່ ບໍ່ແມ່ນແມ່ ວ່າມັນເປັນແມ່ຄົນອື່ນ. ແທ້ຈິງກໍແມ່ນເກີດຈາກອັນອີ່ແມ່ນີ້. ແຕ່ກ່ອນນີ້ກໍ ນີ້ ຕົວນີ້ນີ້ ເຂົາບອກວ່າບໍ່ແມ່ນແມ່ ແມ່ນຊ່າງແມ່ແລ້ວ ວ່າບໍ່ເບິ່ງ. ອໍ ບໍ່ເບິ່ງແມ່. ບໍ່ເບິ່ງແມ່. ວ່າແມ່ນບໍ່ເບິ່ງ ນີ້ ວ່າແບບນັ້ນແທ້. ໂອ້ ເຂົາບອກຊຸມື້ຊຸມື້. ວ່າບໍ່ເບິ່ງແມ່ ແມ່ກໍຫາກໄປກິນບໍ່. ຂອບໃຈ. ນີ້ ກິນຂອງເຂົາເຈົ້ານີ້ພີ່ນ້ອງເອີຍ ເພາະວ່າບ່າວບຸນນຳເອົາເຂົ້າມານີ້ກະກຽມ ຈະໜຶ້ງແລ້ວຈະກຽມກິນໃຫ້ມັນໄດ້ກັບມື້ອື່ນ. ມື້ນີ້ທຸກຢ່າງຈະກິນແບບເຂົາເຈົ້າເລີຍ ກິນແບບຢູ່ ກິນແບບເຂົາເຈົ້າເລີຍນະ ກິນເຜືອກກິນມັນຂອງເຂົາເຈົ້າເລີຍ. ເນາະ ຈະອອກລົດຂົມເນາະ. ຂົມ. ບໍ່ເບື່ອຕິ? ບໍ່ເບື່ອລະລູກ. ເນາະ. ຄືແມ່ກິນບໍ່ຕາຍແຫຼະ. ຄືແມ່ກິນຊຸມື້ຊຸມື້. ບໍ່ຕາຍເນາະ. ບໍ່ຕາຍອະ. ກິນແມ່ນບໍ່ຕາຍ. ໂອ້ ອາຍົງບັກຍາວ ອັນນັ້ນບໍ່ແມ່ນມັນຂົມຕິລູກ? ອັນນັ້ນບໍ່ແມ່ນມັນຂົມຕິ? ບໍ່ ບໍ່ແມ່ນ. ຈັກແຕ່ ອູອູ ເອີ ມັນທຳມະດາແລ້ວມັນອູອູແມ່ນບໍ່? ແລ້ວອັນນີ້ລະເປັນ ລະຈະແລະ ລະຈະແລະ. ລະຈະແລະ. ນີ້ພີ່ນ້ອງ ເຂົາເຈົ້າຈະກອງກັນໄວ້ແບບນີ້ ຈີ່ເປັນກອງໃຜກອງມັນ. ກິນກອງໃຜກອງມັນເລີຍພີ່ນ້ອງເອີຍ. ໂອ້ ມັນຂົມນີ້ກໍແຊບເດ້. ມັນຂົມກໍແຊບ ແບບຄືບໍ່ຕ່າງຫຍັງ ເຮົາກິນເພຍແລ້ວ ກິນລາບແລ້ວເຮົາໃສ່ເພຍຫັ້ນແຫຼະພີ່ນ້ອງ. ກິນອັນໜຶ່ງກິນລາບແລ້ວບໍ່ໃສ່ເພຍ ອັນສອງມາກິນລາບແລ້ວໃສ່ເພຍ ຂົມໆ ອຳລຳ ພີ່ນ້ອງເອີຍ. ອັນນີ້ມັນຈະມີສອງລັກສະນະເດ້ ມັນຈະມີລຸ້ນຂົມແດ່ ແລ້ວກໍລຸ້ນບໍ່ຂົມແດ່. ນີ້ລຸ້ນຂົມທີ່ລາວຈີ່ຫັ້ນ ນີ້ລຸ້ນບໍ່ຂົມນີ້. ຂອງກິນ ອັນນີ້ກໍເຂົ້າຫຼາມທີ່ເຮົາຫຼາມມາ ອັນນີ້ກໍເປັນປີ້ງກົບປາ. ໂອ້ ເຮົາຄ່ອຍເຜົາມັນເປື່ອຍແມ່ນບໍ່ແມ່? ເຜົາໃຫ້ມັນເປື່ອຍ ຊະຫາແບບຈອດໝົກ. ເສັດໝົກ ມັນຫຍັງເສັດໝົກ? ເຜົາໃຫ້ມັນສຸກ. ອາຍົງ ຄັນສຸກແລ້ວເອີ້ນອີ່ພໍ່ກິນນຳເດີ ອີ່ພໍ່ຊີມນຳເດີ. ອັນນີ້ກິນຕົວຂົມ ອັນນັ້ນກິນຕົວບໍ່ຂົມເນາະ. ອາບນ້ຳແລ້ວຫຼໍ່ໆ. ກໍເຫັນ ກໍເຫັນຊຸມື້ຊຸເວັນ. ເຈົ້າໜ້ອຍລຸກມາຕື່ມເດີ ລຸກໄປເບິ່ງອີຄູນກ່ອນເດີ. ເອີ ໄປເບິ່ງ. ເອີຍ ພີ່ນ້ອງເອີຍ ນີ້ ອັນນີ້ອາຫານການກິນຂອງເຂົາເຈົ້ານີ້. ອັນນີ້ຄືໝາກໄມ້ຊະນິດໜຶ່ງທີ່ວ່າຈະຄ້າຍຄືກັບໝາກກະບົກນີ້ແຫຼະພີ່ນ້ອງເອີຍ ແຕ່ວ່າມັນເນາະ. ນີ້ມັນຈະເປັນຕາ ເປັນຕາແບບນີ້ນະ. ນີ້ ເກັບມາ ໂອ້ ໂທ້ ນີ້ ເຜົາແລ້ວກໍແກະອອກເອົາ ນີ້ ແກະອອກແລ້ວກໍຈີ່ມກິນ. ອັນນີ້ບ່ອນນອນຂອງນາງຕິກນີ້ພີ່ນ້ອງເອີຍ ນັກຮ້ອງດັງ ນັກຮ້ອງສຽງດີເຮົາ. ອັນນີ້ມັນຢາສະຜົມນີ້ນະ. ມາເບິ່ງແຕ່ລະກອງ ອັນນີ້ແມ່ນເສດທີ່ເຂົາເຈົ້າກິນພີ່ນ້ອງເອີຍເນາະ. ນີ້ ເຂົາເຈົ້າກິນແລ້ວເຂົາເຈົ້າຈະຈີ່ມອອກ. ນີ້ ອັນນີ້ລະແມ່ນມັນເຂົາເຈົ້າປັ່ນກັນເນາະ ປັ່ນກັນແລ້ວກໍໝົກກິນຢູ່ຕີນໃຜຕີນມັນອັນນີ້ແຫຼະພີ່ນ້ອງເອີຍ. ກິນແລ້ວກໍນອນ. ນີ້ ອັນນີ້ອ້າຍຄູນເນາະ ຜູ້ທີ່ມານຳບ່າວບຸນນຳ. ນີ້ ນອນນີ້ພີ່ນ້ອງເອີຍ. ໂອ້ ນີ້ ບ່ອນນາງຕິກນອນ. ບໍ່ມີກິນໝົດແລ້ວຕິ. ເອົ້າ ຕອນນີ້ແມ່ຄືບໍ່ກິນໝົດ? ເດັກນ້ອຍ. ເອີ ບຸນຫຼອດ. ບຸນຫຼອດ. ນີ້ພີ່ນ້ອງເຫັນແລ້ວ ພໍດີ ພໍດີເຫັນ ຈີມເລີຍ ນີ້ ກຳ ໂອ້ ແຊບເນາະ. ນີ້ ເຂົາເຈົ້າຈະເຜົາພີ່ນ້ອງເນາະ ເຜົາແລ້ວກໍມາຈີມອອກ ຈີມອອກແລ້ວກໍຈີມກິນຈັ່ງຊີ້ແຫຼະ. ໂອ້ ໂທ້ ພີ່ນ້ອງເອີຍ. ອ້າວ ໂອເຄ ໝົດເລີຍຕິ. ນັ້ນນະລູກ ໄປເອົາພຸ້ນນະ ຢູ່ໃສ ຢູ່ຊອງຫັ້ນນະ. ລູກວ່າກິນ ແມ່ວ່າບັງສຸກແລ້ວ. ໝົດແລ້ວ. ໄດ້ລະ ໄດ້ລະ ລູກບໍ່ກິນດອກ. ກິນບໍ່? ອາຍົງ ອາຍົງກະ ເຂົາເຈົ້າບໍ່ລ້າງເລີຍເດ້ພີ່ນ້ອງເອີຍ ເອົາມືປັດໆອອກແລ້ວກະຈີ່ເລີຍ. ໂອ້ ອາຍົງມີຫຼາຍເນາະ. ເອົ້າ ອັນນີ້ຍັງແປກະລູກ ຮະ ຍັງແປກະເຕາະ ອາທິດເກດ. ເອີ ນີ້ ສະໄດ ເອີ ກາເຟ. ກິນບໍ່? ກິນ ຄັນລູກຈີ່ໃຫ້ກິນ. ແຕ່ໄປເກັບຢູ່ໃສຕົ້ນມັນນະ? ຢູ່ຝັ່ງນັ້ນພຸ້ນ. ນີ້ ອັນນີ້ມັນອາຍົງເຮົາຈີ່ມັນ. ເອີ ຈີ່ແບບນີ້ນະລູກ. ເອົ້າ ເປັນຊະນີເນາະ ແປຊະນີເນາະ. ເອີ ນີ້ ພີ່ນ້ອງ ພິກໄປພິກມາ. ນີ້ ໂອ້ ໂຮງຮຽນເທດສະບານ ເທດສະບານແມ່ນຫຍັງວະນີ້ພີ່ນ້ອງ. ບ່າວບຸນນຳອ່ານໜັງສືໂຕເລກນີ້ລະບໍ່ເປັນພີ່ນ້ອງເອີຍ. ແຕ່ວ່າ FC ໄດ້ມອບໃຫ້ເນາະ ຢູ່ພຸ້ນແຫຼະ ທາງລູກໃພ້ຂອງອັນຍາຍສາຍເນາະ. ພີ່ນ້ອງເອີຍ ອ້າຍຄຳນ້ອຍເຮົາເດ້ ຊິເອົາຫຍັງກິນອ້າຍຄຳນ້ອຍນີ້? ຂີ້ຄ້ານເດ້ພີ່ນ້ອງ ບ່າວຄຳນ້ອຍນີ້ ມີແຕ່ຫຼັບຢ່າງດຽວ. ແລ້ວບັດຢາກກິນເຂົ້າ ຊິກິນນຳຜູ້ໃດ? ກິນນຳ ເອີ ຕົວເອງມາຢູ່ນຳເຂົາ ຕົວເອງກໍໄປຊອກກົ້ນກິນມັນເດ້. ໂອ້ ນີ້ຄຳນ້ອຍພີ່ນ້ອງເອີຍ. ພຸ້ນ ບ່າວບຸນນຳກໍຊິນອນຫັ້ນ. ໂອ້ ຢາກຫຼັບແມ່ນບໍ່? ຢາກຫຼັບ. ເອີ ຕອນກາງຄືນກໍຫຼັບ. ຕອນຄືນກໍຫຼັບ. ໂອ້ ສາມມື້ກໍບໍ່ຫຼັບ. ສາມມື້ກໍບໍ່ຫຼັບ. ແລ້ວຕອນເວັນເດ້? ຕອນເວັນຊ່ຳນີ້ຫຼັບ. ເຮີ້ຍ ໄປການພຸ້ນ ບໍ່ເຫັນຕິປິນບູນີ້ ເຈົ້າວ່າແນະ ເປັນນ້ຳກາງນີ້ ປະ ແນ່ ມັກໄຫ້ຢູ່ຫັ້ນນະ ໄປການແມ່ງເທື່ອມີເງິນກໍ ຢູ່ຫັ້ນລູກບໍ່ໄດ້ໄປການເທື່ອ ຄ່ຳກ່ອນ ຄ່ຳໄປການ. ພີ່ນ້ອງເອີຍເນາະ ໄປເບິ່ງອີກຫຼັງພີ່ນ້ອງເອີຍ ອີກຫຼັງ ອີກ ເຮືອນອີກຫຼັງຂອງພີ່ນ້ອງພໍ່ຕ້ອງເຫຼືອງ ທີ່ວ່າເຮັດໃໝ່ໆ ໝາດໆ ເລີຍ. ອັນນີ້ກໍຈະເປັນບ່ອນແລ່ນຫຼິ້ນຂອງເດັກນ້ອຍນີ້ພີ່ນ້ອງເນາະ ນີ້ ບ່ອນແລ່ນຫຼິ້ນອີ່ຫຍັງຕ່າງໆ ນີ້ແຫຼະ. ເດັກນ້ອຍຂຸດຫຼິ້ນນີ້ນະ. ບຸນຫຼອດກໍໄປອາບນ້ຳອ່າງຕິກພຸ້ນເນາະ ແມ່ນີ້ກ້ຽງໝົດເລີຍພີ່ນ້ອງເອີຍ. ປາດໂທ້ ຄັກເປັນຕາແກ່ນຢູ່ພີ່ນ້ອງເອີຍເນາະ. ນີ້ ອັນນີ້ເປັນເຮືອນເຂົາເຈົ້າເຮັດໃໝ່ໆ ຍັງບໍ່ທັນແຫ້ງເດ້ ເອົາໄມ້ສັກຊື່ໆ ເດ້ພີ່ນ້ອງເອີຍ. ນີ້ສັກຄຳນີ້ ໂອ້ ສອງອັນຄຳພີ່ນ້ອງເອີຍ ນີ້ເນາະ ສອງອັນຄຳ ແລ້ວກໍສັກລົງລຸ່ມ ເປັນແນວນີ້ຊື່ໆ ເດ້. ເອົາໄມ້ກ້າຍ ມັນບໍ່ມີໄມ້ຕອກຫຍັງເດ້ ຕອກກໍໜ້ອຍດຽວໜຶ່ງ. ນອນນີ້ທັງສອງຂ້າງເລີຍ ນີ້ ນີ້ຊີວິດເຂົາ. ໂອ້ຍເນາະ ຊີວິດເກີດມາໂຊກຊະຕາເລືອກເກີດບໍ່ໄດ້ ແຖມຍັງອາໄສໄຜ່ດົງພົງປ່າແທ້ໆ ໂອ້ ພີ່ນ້ອງເອີຍ. ຖ້າແມ່ນຄົນແຖວເຈົ້າຂ້ອຍນະເນາະ ຢູ່ແນວນີ້ນະ ເອົາມັນມາປູກ ບໍ່ຈຳເປັນຕ້ອງເຄື່ອນຍ້າຍເນາະ ຢູ່ແບບນີ້ເລີຍ ທຳມະຊາດບໍ່ກີດີເນາະ ຄັນຊິຢູ່ແທ້ໆ ນະ. ໄມ້ບໍ່ໄກຫຼາຍ ເຮັດຫ້ອງເຮັດເຮືອນ ເອົາເຂົ້າໂພດ ເອົາສາລີ ເອົາຫຍັງມາ າະປູກ ບໍ່ຕ້ອງເຄື່ອນຍ້າຍນະພີ່ນ້ອງເອີຍ ກໍໄດ້ນະເນາະ. ແຕ່ເຂົາເຈົ້າຄືວ່າແຫຼະ ຄົນປ່າ ຄວາມຊິນເຄີຍມາແຕ່ຊາດເກີດເນາະ ພໍ່ແມ່ບັນພະບຸລຸດເຂົາເຈົ້າສອນມາແນວນີ້ລະເດ້ ກິນແລ້ວກໍເຄື່ອນຍ້າຍ ກິນແລ້ວກໍນອນ ແນວນີ້ແຫຼະພີ່ນ້ອງເອີຍ. ມາເບິ່ງແມ່ນາງຕິກນະ ຕອນທີ່ບ່າວບຸນນຳບໍ່ມານະ ຕັ້ງແຕ່ມາພີ້ໄດ້ຈັກກີ່ເດືອນລະ ບໍ່ໄດ້ອາບນ້ຳເລີຍ. ມາມື້ນີ້ມາເຫັນບ່າວບຸນນຳມາແລ້ວ ບ່າວບຸນນຳອາບນ້ຳນີ້ ພາລູກໄປອາບນີ້ ໜ້າອາຍພີ່ນ້ອງເອີຍ ໜ້າຄິດເປັນໜ້າອາຍນະ ຈະເປັນປະມານນັ້ນແຫຼະ ເບິ່ງນີ້. ສຸກອີກແລ້ວ. ມັນໄຟໄໝ້ ມັນລຸກໄຟໄໝ້. ສຸກແລ້ວ. ທຳມະຊາດນີ້ຍອມຮັບເຢັນສົດຊື່ນພີ່ນ້ອງເອີຍ. ບໍ່ເຂົ້າໃຈວ່າເຂົາເຈົ້າບໍ່ຢູ່ ກໍຊິຢູ່ແຄມນ້ຳກໍບໍ່ຢູ່ ໄກເດ້ພີ່ນ້ອງ. ນ້ຳກໍຢູ່ລຸ່ມພຸ້ນ ໄດ້ຍິນສຽງຢູ່ ແຕ່ຢູ່ລຸ່ມພຸ້ນເດ້. ໄປນີ້ຍ່າງເປັນ 20 30 ນາທີຈຶ່ງຮອດ. ບ່າວບຸນນຳຊິໄປຣີວິວໃຫ້ເບິ່ງ. ໂອ້ ບໍ່ໄກໆ ໄປອາບນ້ຳມາລະ. ບໍ່ໄດ້. ຖືວ່າແນວນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ໂດຍ ຂອບໃຈແມ່. ໂດຍ ນີ້ເຈົ້າເດ້ພີ່ນ້ອງເອີຍ ກິນກັບເຂົ້າເຈົ້າເນາະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ. ຢ່າລືມຕິດຕາມເປັນກຳລັງໃຈໃຫ້ບ່າວບຸນນຳດ້ວຍເນາະ. ພີ່ນ້ອງເອີຍ ສະບາຍດີ.